ພີ່ນ້ອງເອີຍ ບັດນີ້ຕັດພາບມາອີກບັດນີ້ເນາະ ໄດ້ເວລາແລ້ວເດີ ປ້າລຸງເອີຍນະ ເຮັດແລ້ວແລ້ວກໍພາກັນຂົນລົງມາທາງວັດທາງວາບັດນີ້ເນາະ. ກຳລັງຊິກະກຽມ ຄົນກໍກຳລັງມາເຕົ້າມາໂຮມກັນພີ່ນ້ອງເອີຍ ໂອ້ ຄົນກຳລັງຫຼັ່ງລົງມາເນາະ ເພາະວ່າຕອນນີ້ກໍມັນໃກ້ຊິທ່ຽງແລ້ວພີ່ນ້ອງເອີຍ 11 ໂມງເຄິ່ງເນາະ. ເອົາ ຕຽມຜັກຕຽມຫຍ້າ ນ້ຳເຂົ້າປຸ້ນເຂົ້າປຸ້ນມາຄົບ ເຂົ້າປຸ້ນກໍມາຮອດແລ້ວບັດນີ້. ກ່ອນອື່ນກໍກາບທັກທາຍສະບາຍດີເດີປ້າລຸງເອີຍ ໂດຍ ສະບາຍດີ ເກັ່ງແທ້ລູກ ອ້າຍເຕີພຸ້ນ ອ້າຍເຕີຊ່ອຍແກ່ນ້ຳພຸ້ນ. ເອົາ ລົມບັດນີ້ພີ່ນ້ອງເອີຍເນາະ ລົມອູ້ໆ ອ້າວ ໂທ້ ພາຍຸເຂົ້າໄປຈັກບາດນີ້. ເອົາ ເອົາ ມາກະກຽມພີ່ນ້ອງເອີຍ ກຳລັງກຽມຢູ່ ຈັກໜ້ອຍ ຈັກໜ້ອຍເນາະ. ຜັກກະຍັງນັ້ນເດ້ຕິ ເຮົາບໍ່ໄດ້ມີອັນຜ້າຂາວປົກເນາະເຮີ້ຍ. ຈັກໜ້ອຍກໍຂາຍແລ້ວ ແມ່ນ ແມ່ນຊິມາຂາຍ ແມ່ກໍຢາກເປັນຄົນແລກນະ. ຫາຕຽມກ່ອນ ຫາອັນອຸປະກອນກ່ອນ. ຍາມເນາະລູກ ແກ່ນ້ຳໃສ່ບໍ່ລູກນະ? ແກ່ໃສ່ແດ່ ແຊ່ໄວ້. ຕົກໄດ້ລູກ ບໍ່ຂຶ້ນ ບໍ່ຂຶ້ນ. ເອົາ ພຸ້ນກັບພຸ້ນພີ່ນ້ອງເອີຍ ພຸ້ນນຳເທິງພຸ້ນກໍຍັງເນາະ ຕາມທີ່ແຈກພຸ້ນ 200 ໂລ ຄົນກໍກຳລັງຫຼັ່ງລົງມາພຸ້ນ ທັງບ້ານນ້ອຍບ້ານໃຫຍ່ບ້ານອື່ນເມືອງໄກເນາະ ມາເຕົ້າມາໂຮມກັນ ບ້ານເພິ່ນເມືອງທ່ານເນາະ. ມື້ນີ້ກະມື້ເອົາບຸນໃຫຍ່ພີ່ນ້ອງເອີຍເນາະ ມາກະກຽມຊ່ອຍກັນ ແຈກໂຮງທານເຂົ້າປຸ້ນເນາະ ທາງພໍ່ຮັກແມ່ຮັກເພິ່ນໃຫ້ເຮັດອັນໂຮງທານເຂົ້າປຸ້ນເນາະ ເຮົາກໍພາກັນກະກຽມເຮັດ ຈົນຈະມາໄດ້ມາແຈກມື້ນີ້ແຫຼະເນາະ. ຈັກໜ້ອຍກຳລັງຈັດແຈງຢູ່ ລະວັງເດີເຮີ້ຍ ລະວັງມັນນັ້ນເດີ. ເຫັນນ້ອງໄອ້ລູກ ຫຼັງຈາກພໍ່ແມ່ຄູບາອາຈານສັ່ງພັດຕາຫານເສັດແລ້ວ ແຂກຜູ້ກຽດ ຫຼືວ່າຍາດຕິພີ່ນ້ອງ ທາງຄູບາເພິ່ນສັນເພນແລ້ວກ່ອນເນາະ ຕອນນີ້ເພິ່ນກຳລັງສັນເຂົ້າຢູ່ພີ່ນ້ອງເອີຍ. ກະຫຼັງຈາກເພິ່ນສັນແລ້ວ ມັນກໍຢູ່ນຳຮົ່ມໄມ້ ມັນຮ້ອນແດດ ເອົາເຂົ້າລົງມາແລ້ວ ກໍຢາກໃຫ້ມາກິນເຂົ້າກິນນ້ຳຮ່ວມກັນເດີພີ່ນ້ອງເດີ ກິນເຂົ້າສາມັກຄີ ເພິ່ນຊິໄດ້ລົງມານັ່ງຢູ່ຟາກໄຊ ຈັດໂຕະໃຫ້ເພິ່ນ ທາງນີ້ເພິ່ນແຈກແລ້ວພີ່ນ້ອງເອີຍເນາະ ເຮົາລໍອີກຈັກໜ້ອຍ. ຜູ້ໃດ ຫົວໜ້າຫວາເອີຍ ບອກໃຫ້ນ້ອງເຮົາມາ ໄປຫາໂຕະ ໂຮງທານຫຼາຍຢູ່ພີ່ນ້ອງ ຈຸກກໍໄດ້ມີນຳເພິ່ນວ່ານະ ພັດມີບໍ່ ໄວ້ຖ້າເພິ່ນເນາະ ໂດຍ ໃຫ້ເພິ່ນນັ່ງເບິ່ງນັ່ງຊົມ ໃຫ້ກຽດເພິ່ນເນາະ ພັດມີນະເນາະ. ແຕ່ວ່າຕັ້ງຫັ້ນໄປເອົາໄອ້ເຮືອນອັນນ່າ ສິລິວັດບີດເດີ ສິລິວັດນີ້ເດີ ອັນນ່າ ໂຕະຕັ້ງເຮົານີ້ຊິໄດ້ເອົາມາໃຫ້ທາງອັນນ່າ ກັນດັບເພິ່ນນັ່ງເນາະ ຂໍອະນຸຍາດເດີ ທາງອັນນ່າ ສະຫາຍເວດ ໂຕະຕັ້ງຫາໃຫ້ແດ່ ໄດ້ບໍ່? ທາງກັນດັບເພິ່ນຊິລົງມາແລ້ວ ໄປ ເຮົາກໍຈັບໄປ ກຽມໄປ ເຮົາກໍ ເນາະ ເອົາລູກ ມາຢືນຢູ່ພີ້ບັດນີ້ ເອົາໄປໄວ້ລົດ ມາຈຽມຢືນຖ້າຈັບກ້ອງ ເອົານະ ຈິມมี่ ເພິ່ນຈຶ່ງໄດ້ຈັດຂຶ້ນມາເນາະພີ່ນ້ອງ. ອັນນີ້ໃຫ້ຄວາມເຂົ້າໃຈນຳກັນເດີ ນ້ອງຂອງລູກຫຼານໄຟຟ້ານາສາເຮົາກໍດີ. ຖ້າວ່າໄດ້ແລ້ວ ຮັບແລ້ວ ກໍເອົາຍ່າງອອກໄປ ຜູ້ບໍ່ທັນໄດ້ກໍເຂົ້າໄປເນາະ ໃຫ້ມັນເປັນລະບຽບ ໃຫ້ມັນຈົບມັນງາມ. ຜູ້ທີ່ຖ່າຍຄລິບເນາະ ກະເບິ່ງຫັ້ນແຫຼະເນາະພີ່ນ້ອງ ອາດສົມຄວນທີ່ຊິຖ່າຍບໍ່ເນາະ. ຫຍຸ້ງໜ້າຫຍຸ້ງຕາກັນຊິຖ່າຍເອົາ ເປັນຊັ້ນກໍບໍ່ ອາດຊິບໍ່ງາມເນາະ. ເພາະວ່າອັນນີ້ມັນກະແຜ່ໄປທົ່ວໂລກເນາະ ຫຼາຍ ເຫັນຫຼາຍໆຄົນພີ່ນ້ອງ. ເຂົາບັດຮອດແດດບາດນີ້ ເພິ່ນບັດຮອດແດດບາດນີ້ ເພິ່ນວ່າຢາກຈັດໝ່ອງນີ້ແຕ່ກີ້. ທາງການນຳພັກລັດເນາະ ທາງເມືອງ ເພິ່ນກະຊິກຳລັງລົງມາຈາກເຮືອນເລຂາເພິ່ນເນາະ ເພື່ອຈະໄດ້ມາເບິ່ງມາຊົມ. ເນາະ ເຮົາໄດ້ເຊີນເພິ່ນມາຮ່ວມແລ້ວເນາະ. ທ່ານການນຳເພິ່ນມາຈາກເມືອງນີ້ກໍມີຫຼາຍເດ້ພີ່ນ້ອງ ມີຫຼາຍຄະນະ ມີຫຼາຍເກດເນາະ ມີຫຼາຍຫ້ອງການ. ມືເຕັມ ມືເຕັມແລ້ວ. ເພິ່ນກໍມາເບິດຄົບເບິດນີ້ພີ່ນ້ອງ ມາຈາກເມືອງຫັ້ນນະ ມາຈາກການນຳຂອງພວກເຮົາ ຈາກການເທິງນະ ເພິ່ນມາທຸກຂັ້ນທຸກການ. ເພາະສະນັ້ນເຮົາເປັນເຈົ້າພາບກະເອົາຈັດເປັນກຽດໃຫ້ເພິ່ນແດ່ເນາະ. ຕະກີ້ເພິ່ນກໍວ່າຈັ່ງຊັ້ນແຫຼະເນາະ. ບາດນີ້ ອັນນີ້ອະທິບາຍໃຫ້ຟັງເນາະ ຄັນທີ່ການນຳເພິ່ນນັ່ງຢູ່ທາງພີ້ ຫັນໜ້າມາທາງພີ້ ບັດຜູ້ຮ້ອນ ບັດວ່າຮ້ອນແດດ ບັດນີ້ ອັນນີ້ກະເອົາພິຈາລະນາເບິ່ງນຳກັນເນາະ ເຫັນສົມຄວນແບບໃດ ເໝາະສົມແບບໃດ ຫົວໜ້າເອີຍ. ເອົາແບບນັ້ນເນາະ ອົດເອົາວ່າຊັ້ນເນາະ ບຸນບ້ານເຮົາຈັ່ງໃດກໍຕາມເນາະ. ອັນນີ້ຫົວໜ້າສັ່ງມາເດີ ອັນນີ້ແຈ້ງການໃຫ້ ເພິ່ນວ່າ ທາງການນຳຂອງເມືອງນີ້ ເພິ່ນຫັນໜ້າໄປທາງສາລາໂຮງທຳ ຫັນໜ້າໄປທາງພຸ້ນ ຈະໄດ້ຟ້ອນຢູ່ທາງນັ້ນໄດ້ບັດນີ້ເດີ. ຟ້ອນໃຫ້ເພິ່ນເບິ່ງ ໃຫ້ເພິ່ນຊົມຢູ່ທາງພຸ້ນ ເພິ່ນຫັນໜ້າໄປທາງພຸ້ນວ່າຊັ້ນເດ້. ທາງຫົວແຈກກໍຊິໄດ້ເບິ່ງທາງເຈົ້າເພິ່ນນັ້ນ ທາງການນຳຂອງຂັ້ນເທິງ ເພິ່ນກໍຊິໄດ້ນັ່ງໃສ່ນີ້ ຫັນໜ້າໄປເບິ່ງທາງເຈົ້າຟ້ອນເນາະ. ເຂົ້າໃຈກັນຕາມນັ້ນເນາະ. ກໍຊິບໍ່ໄດ້ເວົ້າຫຼາຍ ພວກຫຼານນີ້ກໍດີ ເວົ້າໄປເວົ້າມາກໍເວົ້າແຕ່ຄວາມເກົ່າ ຜູ້ບາງຄົນກໍຊິລຳຄານ ຂໍອະນຸຍາດເດີພີ່ນ້ອງເອີຍ ເວົ້າຜິດພາດປະການໃດ ຂໍອະນຸຍາດນຳພີ່ນ້ອງ. ເພື່ອສອງ ສາມ ສີ່ ເອົາ ອັນນີ້ກໍສຸກສະບາຍດີບັນດາບາດປ້ານ້າສາວ ຊາວບ້ານໂຄກໃຫຍ່ ຫຼືວ່າຍາດຕິພີ່ນ້ອງມາຮ່ວມໃນງານບຸນປະເພນີ ກໍຄືບຸນບັ້ງໄຟປະຈຳປີເນາະ 2026 ພີ່ນ້ອງ. ອັນກະກຽມເດີພີ່ນ້ອງເດີ ເພາະວ່າວັນນະຄະດີເຮົານີ້ກໍມີແປດລາຍການເພິ່ນວ່າເນາະ. ໃນແປດລາຍການນີ້ກໍຊິໄດ້ອົດເອົາພີ່ນ້ອງ ເພາະວ່າອີງໃສ່ບ່ອນເຮົາຕັ້ງກອງບຸນເນາະ ກໍອີງໃສ່ບ່ອນຕັ້ງທານໃສ່ເຮົາເນາະ ເພື່ອໃຫ້ການນຳພາກລັດຂັ້ນເທິງ ຂັ້ນສູງຂອງເມືອງເພິ່ນກໍຊິໄດ້ມາຮ່ວມເປັນສັກຂີພະຍານໃນງານປະເພນີ ຫຼືວ່າບຸນປະເພນີຂອງບ້ານໂຄກໃຫຍ່ເຮົານີ້ແຫຼະພີ່ນ້ອງເນາະ. ເພາະວ່າແປດລາຍການນີ້ກະເອົາລາຍການລະ 10 ນາທີເນາະ ກໍບໍ່ດົນດອກພີ່ນ້ອງເນາະ. ຫຼັງສຳເລັດໄດ້ແປດລາຍການແລ້ວ ເຮົາກໍຈະໄດ້ເຂົ້າສູ່ພິທີທາງດ້ານສາສະໜາ ຫຼືວ່າແຫ່ຫົດແຫ່ບວດຕໍ່ໄປເນາະ. ຈັ່ງຊັ້ນຈັ່ງວ່າອີງໃສ່ເດີ ທາງອະນຸກຳມະການເຮົາຈັດສະຖານທີ່ເນາະ. ມື້ນີ້ກໍມີທັງການນຳຂັ້ນເທິງ ກໍຄືທ່ານ ໂພໄຊ ອິນທະວົງສາ ປະທານປົກຄອງເມືອງ ຫຼືວ່າທ່ານ ສີວິໄລ ສຸລິໂຍ ຮອງປະທານປົກຄອງເມືອງ ເພິ່ນກໍຈະໄດ້ມາຮ່ວມພິທີເບິ່ງຊົມສິລະປະວັນນະຄະດີ. ຊາວບ້ານໂຄກໃຫຍ່ເຮົາກໍ ໂອ້ຍ ຊ້ອມມາແຕ່ດົນພີ່ນ້ອງເນາະ ໄລຍະຫຼາຍວັນເນາະ ຊິເປັນຈັ່ງໃດ ຊິມ່ວນບໍ່ ຫຼືວ່າບໍ່ມ່ວນ ກໍຊິເຫັນກັນຈະແຈ້ງມື້ນີ້ເນາະ. ອັນນີ້ກໍປະຊາສຳພັນເຖິງທາງດ້ານໂຮງທານເນາະ ໂຮງທານເຮົາເດີ ບໍ່ຢາກໃຫ້ເຂົ້າໄປແຍ່ກັນເນາະ ເອົາແລ້ວກໍຍັງອອກເນາະ ແຕ່ວ່າເພິ່ນວ່າເອົາແລ້ວກໍຍັງບໍ່ແລ້ວເນາະ. ຄັນວ່າມັນເປັນໄປໄດ້ກໍຈະຂໍອະນຸຍາດນຳທາງໂຮງທານຕື່ມເນາະ. ຜູ້ທ່ານໃດບໍ່ທັນໄດ້ແຈກ ກໍຢາກໃຫ້ໄປໂຈະໄວ້ໜ້ອຍໜຶ່ງເນາະ. ຈະໄດ້ການນຳພາກລັດຂັ້ນເທິງມາ ເພິ່ນວ່າ ໂອ້ຍ ສັບສົນເນາະ ເພາະວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກ ທີ່ໄດ້ໃສ່ສະຫຼາກ ຫຼືວ່າແຂກທາງໄກໄທທາງເຮືອນ ມາໃນຮ່ວມໃນງານເຮົາກໍ ໂອ້ຍ ບ້ານເຮົາກໍຍາດກັນໄປ ເບິ່ງກັນໄປພີ່ນ້ອງເນາະ ໃຫ້ມັນຈົບມັນງາມ ກໍຮຽກຮ້ອງເຖິງບັນດາພີ່ປ້ານ້າສາວ ຫຼືວ່າຊາວບ້ານໂຄກໃຫຍ່ເຮົາ ຢາກໃຫ້ພ້ອມພຽງຮຽງໜ້າກັນ ຄ່ອຍໄປ ຄ່ອຍເຮັດ ຄ່ອຍໄປ ຄ່ອຍຫຼິ້ນ ຄ່ອຍມ່ວນເນາະ ມື້ນີ້ມ່ວນໝົດມື້ ມື້ແລງກໍໄດ້ຊົມເນາະ ລະຄອນລຳເນາະ ກໍເປັນລຳເລື່ອງເນາະ ແຕ່ວ່າຂ້າພະເຈົ້າຢາກປະຊາສຳພັນເຖິງບັນດາອ້າຍນ້ອງປ້ອງກັນເຮົາເດີ ຢູ່ໝ່ອງໃດເຕໃດ ຈັກເບິ່ງໃຫ້ມັນລະອຽດເນາະ ລົດລາງພາຫະນະ ຊ່ວງໄລຍະນີ້ກະເປັນລົດຈັກ ບໍ່ຢາກໃຫ້ເອົາເຂົ້າເນາະ ຍົກເວັ້ນແຕ່ວ່າພີ່ນ້ອງ ເພື່ອໃຫ້ມັນສຳເລັດໜ້າທີ່ທາງດ້ານສາທາລະນະແລ້ວ ມື້ແລງຈັ່ງຄ່ອຍຄາຍພີ່ນ້ອງເນາະ ອັນນີ້ເຂົາວ່າເຮັດໃຈເຢັນໆໄວ້ເນາະ ຄ່ອຍເຮັດຄ່ອຍໄປເນາະ ຍັບຍ້າຍສາຍສວຍອອກໄປນີ້ເດີ ທາງອ້າຍນ້ອງປ້ອງກັນເຮົາແຕ່ລະຈຸແຕ່ລະໝ່ອງເນາະ ກໍຢາກໃຫ້ເບິ່ງເນາະ ພໍບອກກໍບອກຫັ້ນແຫຼະເນາະ ພີ່ປ້ານ້າສາວ ຜູ້ທີ່ມາຮ່ວມໃນງານ ຫຼືວ່າມາຄ້າຂາຍໃນງານປະເພນີ ຫຼືວ່າບຸນບັ້ງໄຟບ້ານໂຄກໃຫຍ່ເນາະ ອັນນີ້ກໍພະຍາຍາມບັນເທີງບັນດາບັ້ງໄຟເນາະ ບັ້ງໄຟນີ້ກໍຖືວ່າຊິໄດ້ໃຫ້ຈູດແຕ່ທີ່ມີອະນຸກຳມະການຈົດເນາະ ຫຼືວ່າອະນຸກຳມະການເອົາມາເນາະ ຖ້າວ່າບໍ່ແມ່ນເນາະ ຢາກຈູດເນາະ ຢາກຈູດຫັ້ນນະ ກໍໄດ້ຕ້ອງຕິດຕໍ່ພົວພັນມາທາງອະນຸກຳມະການວ່າມັນເໝາະບໍ່ ຫຼືວ່າບໍ່ເໝາະ ຖ້າວ່າເໝາະກໍຊິໃຫ້ຈູດ ບໍ່ເໝາະກໍຊິບໍ່ໄດ້ໃຫ້ຈູດເນາະ ເພາະວ່າຈູດບັ້ງໄຟນີ້ກະໄລຍະຫ່າງບັ້ງໄຟກັບຄົນຢູ່ເນາະ ມື້ເຊົ້ານີ້ກະທາງຮອງນາຍບ້ານ ບ້ານໂຄກໃຫຍ່ເພິ່ນກະໄດ້ປະຊາສຳພັນໄປແລ້ວ ວ່າບັ້ງໄຟນີ້ໃຫ້ຈູດໄລຍະຫ່າງຄົນກະປະມານ 30 ແມັດເນາະ ຫຼືວ່າໃນການຊົມ ໃນການເບິ່ງບຸນບັ້ງໄຟເນາະ ບໍ່ຢາກໃຫ້ໃກ້ ຍ້ອນວ່າເປັນຫຍັງບໍ່ໃຫ້ໃກ້ ຢ້ານມັນແຕກເນາະ ຖ້າວ່າມັນແຕກແລ້ວ ມັນກໍຊິໄປຖືກບຸກຄົນໃດຄົນໜຶ່ງ ຫຼືວ່າຖືກບ່ອນໃດບ່ອນໜຶ່ງເນາະ ມັນກໍຊິບໍ່ດີເນາະ ສະນັ້ນທາງວ່າອະນຸກຳມະການເຮົາ ຫຼືວ່າອ້າຍນ້ອງປ້ອງກັນເນາະ ຢູ່ພາກໃຕ້ພາກເໜືອ ຫຼືວ່າຕາມແຕ່ລະຈຸດເນາະ ກະຮຽນເຊີນເຂົ້າມາທາງດ້ານວັດເນາະ ທາງດ້ານວັດນີ້ເດີ ຖ້າວ່າຢູ່ຕາມຈຸດເນາະ ຈຸດໜຶ່ງກະແມ່ນຢູ່ທາງເຂົ້າ ເອົາ ອັນນີ້ກະທ່ານພິລະວັດໃຫຍ່ເພິ່ນກະຢາກໃຫ້ຂ້ານ້ອຍປະຊາສຳພັນ ຈົ່ງຫາເຂົ້າເດີ ເປັນອະນຸກຳມະການຢູ່ໃນໂຈມພາເຂົ້າເນາະ ເພື່ອເອົາລົງມາໃນທັນທີໃດໜຶ່ງເນາະ ຫຼືວ່າຕາມຮົ່ມໄມ້ຮົ່ມຕອກເນາະ ເພື່ອໃຫ້ນັກສະແດງເຮົາໄດ້ຢູ່ໄດ້ກິນ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກເນາະ ກະລຸນາຮຽນເຊີນທາງອະນຸກຳມະການເນາະ ອະນຸກຳມະການເຮົາຢູ່ໝ່ອງໃດ ຫຼືວ່າເຈົ້າພາບ ເຈົ້າສັດທາພາຍໃນບ້ານໂຄກເຮົານີ້ແຫຼະເນາະ ຢາກເຊີນຊວນນຳກັນ ຂຶ້ນເອົາພາເຂົ້າ ຢາກໃຫ້ພ້ອມພຽງຮຽງໜ້າກັນເອົາລົງມາເນາະ ຮັບປະທານອາຫານທ່ຽງເນາະ ຕາມຮົ່ມໄມ້ຮົ່ມຕອກນີ້ແຫຼະເນາະ ພີ່ນ້ອງເນາະ ຫຼືວ່າຕາມໂຕະຕາມເຕັນກໍດີເນາະ ແຕ່ວ່າຂ້າພະເຈົ້າຢາກເນັ້ນເຖິງບັນດາພໍ່ແມ່ພີ່ປ້ານ້າສາວ ຊາວບ້ານໂຄກໃຫຍ່ເຮົານີ້ເນາະ ຫຼືວ່າຍາດຕິພີ່ນ້ອງມາຈາກບ້ານໃກ້ບ້ານໄກເນາະ ຢາກໃຫ້ຄວາມຮ່ວມມືເພື່ອຈັດສັນເປັນລະບຽບຮຽບຮ້ອຍເນາະ ເປັນລະບຽບຮຽບຮ້ອຍຫຍັງເນາະ ກະຖ້າວ່າພວກເຮົາມາຮ່ວມໃນງານ ກະພ້ອມກັນທຳບຸນທຳກຸສົນນຳກັນ ບໍ່ຢາກໃຫ້ກໍ່ຄວາມບໍ່ສະຫງົບ ກໍ່ຄວາມວຸ່ນວາຍເນາະ ເພາະວ່າໜ່ວຍປ້ອງກັນເຮົານີ້ກະຫຼາຍເດ້ພີ່ນ້ອງເນາະ ເປັນຊາວໜຸ່ມຊາຍຊະກັນກໍດີເນາະ ເພາະວ່າໃນຈັດສັນຈັກໜ່ອຍ ທາງການນຳພາກລັດຂັ້ນເທິງເພິ່ນລົງມາຮອດຈອດເຖິງເຮົາ ເພິ່ນ ໂອ້ ຈັກຈັ່ງໃດເນາະ ທາງອະນຸກຳມະການເຮົາບໍ່ໄດ້ຈັດສັນເປັນລະບຽບຮຽບຮ້ອຍບໍ່ເນາະ ຄັນວ່າທາງເທິງເພິ່ນກໍນັ່ງຊົມເນາະ. ອັນນີ້ຢາກຂໍອະນຸຍາດທາງໜ່ວຍສິລະປະເຮົາ ຮ້ອນກໍອົດເດີພີ່ນ້ອງເດີ ເພາະວ່າມີແປດລາຍການເນາະ ລາຍການໜຶ່ງກໍຊິສະເລ່ຍປະມານ 10 ຫຼືວ່າ 10 ກວ່ານາທີ ພວກເຮົາກໍສຳເລັດນະ ພ້ອມພຽງຮຽງໜ້າກັນຈັດຕັ້ງປະຕິບັດໃຫ້ມັນມີຜົນສຳເລັດໃນງານປະເພນີອັນດີງາມເຮົານີ້ແຫຼະເນາະ. ທາງໜ່ວຍປ້ອງກັນເຮົາກໍຮຽກຮ້ອງເດີ ຖ້າວ່າຢູ່ທາງບ້ານຊົງ ທາງເຂົ້າທາງບ້ານໂຄກແງກ ປ່າຫວາຍເນາະ ຖ້າວ່າໄດ້ຍິນແລ້ວກໍເຂົ້າມາຊ່ວຍກັນທາງດ້ານວັດວາອາຮາມເຮົາພີ້ແຫຼະເນາະ ກໍຮຽກຮ້ອງເດີ ກໍເຂົ້າມາ ເຂົ້າມາ ເຮັດແນວໃດໃຫ້ມັນແລ້ວມັນທົ່ວ ໃຫ້ມັນຈົບມັນງາມ ຄັນວ່າງາມກໍງາມ ໃຜງາມໝົດເນາະ ເພິ່ນກໍຍ້ອງຍໍຊົມເຊີຍມາທາງອຳນາດການປົກຄອງ ທັງເຖົ້າທັງແກ່ ທັງພໍ່ແມ່ພີ່ປ້ານ້າສາວກໍມີໜ້າມີຕາເນາະ ໄປບຸນບ້ານໂຄກໃຫຍ່ ມີລະບຽບຮຽບຮ້ອຍ ໂອ້ຍ ຈົບງາມອີ່ຫຼີເນາະ ເບິ່ງຄືນເດີ ທັງໜ່ວຍບໍລິການເນາະ ໂຮງທານເຮົາເນາະ ບໍ່ຢາກໃຫ້ມັນແຍ່ ກະຢາຍແລ້ວກະເອົາໄປແລ້ວກະເອົາອອກເນາະ ກະລຸນານຳຄືນກັນຄືນເນາະ ຖ້າວ່າເອົາໄປເປັນຈອກແລ້ວກະຢາກໃຫ້ເກັບມ້ຽນມັດບ່ອນຈົບງາມເນາະ ຄັນວ່າຖິ້ມສະຖິ້ມຊາຍນີ້ຕາມເດີ່ນນີ້ກະ ໂອ້ ພີ່ນ້ອງເອີຍ ສະນັ້ນທາງເຈົ້າອະທິການວັດວ່າ ໂອ້ ທາງອະນຸກຳມະການເຮົາປະໄປແນວໃດ ຖ້າວ່າກິນແລ້ວກະບ່ອນກອງໄວ້ບ່ອນລະອຽດ ເປັນຕົ້ນກະບ່ອນກົກໄມ້ກົກຕອກ ບໍ່ຢາກໃຫ້ຖິ້ມສະຖິ້ມຊາຍໃນເດີ່ນເນາະ ຄັນວ່າກອງໄວ້ບ່ອນດຽວນີ້ກະເກັບມັນກະງ່າຍເນາະ ຄັນວ່າຖິ້ມສະຖິ້ມຊາຍນີ້ກະບໍ່ງ່າຍເດ້ພີ່ນ້ອງເນາະ ຫຼຽວເບິ່ງທາງໜ້າຫໍແຈກຕໍ່ກັບອັນໜ້າຜາມໄຊນີ້ ຫຼຽວເບິ່ງເຫັນແລ້ວໃດພີ່ນ້ອງເອີຍເນາະ ອັນນີ້ແຫຼະເຂົາວ່າຢາກໃຫ້ມີຄວາມຮັບຜິດຊອບນຳກັນ ທາງວຽກອະນາໄມເນາະ ຈະຢຽບໄປຢຽບມາພະລາດສຸດລົ້ມເສຍ ໂອ້ ພີ່ນ້ອງເອີຍ ມາເຮັດບຸນບໍ່ໄດ້ບາບ ເພິ່ນວ່າບໍ່ເປັນໄດ໋ພີ່ນ້ອງເນາະ ຫຼືວ່າທາງອະນຸກຳມະການເຮົາມີບໍ່? ມີບໍ່? ສົມມຸດວ່າກະເປົາເນາະ ກະເປົາກໍໄດ້ ຄັນວ່າເປັນກະເປົາໄດ້ກໍຫ້ອຍໄວ້ຫຼັງ ຕາມເສົາຫໍແຈກກໍໄດ້ເນາະ ມີກະເປົາໜ່ວຍໜຶ່ງສອງໜ່ວຍໄປໄວ້ ຫຼືວ່າຕາມຕົ້ນໄມ້ຕົ້ນຕອກເນາະ ກະສຽບໆໄວ້ກໍໄດ້ ມີບໍ່ກະເປົາເນາະ ຄັນວ່າມີກະເປົາກະກະລຸນາຕິດຕໍ່ທາງອະນຸກຳມະການແດ່ເດີ ເອົາໄປໄວ້ຈັກໜ່ວຍສອງໜ່ວຍ ເພື່ອບໍ່ຢາກໃຫ້ລູກຫຼານນັ້ນຖິ້ມຊາກຖິ້ມຊາຍເນາະ ແຕ່ວ່າຢຽບໄປຢຽບມາ ປຸດໄປປຸດມາ ພັດລົ້ມ ໂອ້ຍ ເພິ່ນວ່າມາທຳບຸນບໍ່ໄດ້ບາບບໍ່ເປັນພີ່ນ້ອງເດີ ເອົາເບິ່ງຄືນທາງໂຮງທານເຮົາເດີ. ອ້າວ ພີ່ນ້ອງເອີຍ ຕັດພາບມາອີກ ບັດນີ້ເບົາບາງລົງແລ້ວ ເພາະວ່າມັນເບິດຖ້ວຍເນາະ ຖ້ວຍໄປ 400 ກວ່າ ເບິດບໍ່ພໍພີ່ນ້ອງເອີຍ ແຕ່ວ່າເຂົ້າປຸ້ນຍັງຫຼາຍຢູ່ເນາະ ຄົນກະວົນແຊວກັນແຊວຢູ່ກິນນີ້ເນາະ ແກງສະນັ້ນ ຖ້ວຍບ່ວງກະກຳລັງໄປຊື້ຢູ່ ໃຫ້ບ່າວລາວເພິ່ນໄປຊື້ໃຫ້ຢູ່ເນາະ ເພາະວ່າມັນເບິດເດ້ ຫຼາຍຢູ່ ເອົາ ໂອ້ ໃສ່ຖົງຢາງກໍມີບາດນີ້ ແມ່ຄົວເຮົາຄົນນີ້ຫາກໍມາເອີຍ ເຮົາປະກາດຫາແມ່ຄົວອີກຄົນໜຶ່ງ ໂຕຈະຂຶ້ນເດ້ ເຮີ້ຍ ໄອຕິມມາແລ້ວພຸ້ນ. ເບິດ ເບິດ ເບິດຖ້ວຍ ໂອ້ ໄດ້ຖ້ວຍມາແລ້ວ ແລ່ນມາແລ້ວ ແລ່ນມາແລ້ວ ແລ່ນມາເຮີ້ຍ ທາງໜ້າ ໄປບຸກກະແລັມນະພຸ້ນ ໄປຫຸ້ມກະແລັມແຖວພຸ້ນບາດນີ້ ລໍຖ້າຖ້ວຍກ່ອນເນາະ ຂາຍດີຂະໜາດພີ່ນ້ອງເອີຍ ຈັບ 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 ເອົາ ຈັບໃສ່ໃຫ້ ຄົນລະຈັບ ຄົນລະຈັບ ອ້າວ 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 ລູກກາເຟໂລດ ອ້າວ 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 ກິນບໍ່ເບິດໃດ ມາແລ້ວປ້ານະ. ເນາະ ແຂວງເຮົາໃຈຮ້ອນກວ່າຜູ້ເຮັດອີກວະ. ຂອບໃຈເດີ ໂດຍ ສາທຸ ສາທຸ ເອົາ ມັນບໍ່ມີຖ້ວຍນະຍາຍ ຖ້ວຍ ມີຖົງຢາງເອົາມາ ຖ້ວຍ ຖົງຢາງບໍ່ ເນາະ ຍັງໄປຊື້ຖ້ວຍຢູ່ເດີພີ່ນ້ອງ ເພິ່ນຍັງໄປຊື້ຖ້ວຍຢູ່ ເພິ່ນຊິໄດ້ລົງມາ ວັດໄປຊັ້ນເນາະ ເພາະວ່າທາງນຳເພິ່ນເນາະ ເພິ່ນຈະລົງມາເບິ່ງສິລະປະວັນນະຄະດີ ວັດທະນະທຳ ຍາກພາສາແລ້ວ ມັນຫຼາຍຢູ່ ແຕ່ວ່າມັນຫຼາຍຄົນເດ້ ການມ່ວນການຊື່ນ ການຫຼິ້ນການທ່ຽວ ມັນຫຼາຍຄົນກໍເບິດເນາະ ຈະໄດ້ຊົມວັນນະຄະດີລູກນ້ອງເຮົາ ເປັນລູກຫຼານຊາວບ້ານເຮົາໄດ້ເບິ່ງໄດ້ຊົມກັນ. ຄັນວ່າທາງດ້ານສາສະໜານີ້ເພິ່ນວ່າ ເພິ່ນຊິໄດ້ຕັ້ງບໍລິກາມົງຄຸນແລ້ວ ໄຫວ້ພະຮັບສິນແລ້ວ ຕັ້ງຈຸດມົງຄຸນແລ້ວ ເພິ່ນຊິໄດ້ລົງມາແຫ່ເດີພີ່ນ້ອງ ແຫ່ແລ້ວເພິ່ນຊິໄດ້ເອົາເຂົ້າໂຮງອົດແດ່ວ່າຊັ້ນເນາະ ແມ່ນເປັນອາຈານເພິ່ນມາໄດ້ນະ. ຜູ້ທາງນັ້ນກໍຕຽມຟ້ອນຢູ່ພີ່ນ້ອງເອີຍ. ເອົາ ຂໍປະຊາສຳພັນຢ້ຳຕື່ມເດີ ຫົວໜ້າສົມຄວນ ຫົວໜ້າແສງສະຫວ່າງໄຟຟ້າ ຖ້າໄດ້ຍິນສຽງລົມ ເອົາປະຊາສຳພັນແລ້ວກໍເອົາມາທາງພີ້ແດ່ເດີ ເພາະວ່າວຽກສຳຄັນເນາະ ຈະໄດ້ນຳເຄື່ອງກະຈາຍສຽງອອກໄປຢູ່ທາງນັ້ນ ທາງຕູ້ກັບໄຟພຸ້ນເນາະ ເພາະວ່າຊິໄດ້ໄປຕໍ່ໄຟເດີ ຫົວໜ້າສົມຄວນເດີ ເຂົ້າມາວັດກັນແດ່ເນາະ. ຂໍແດ່ທຸກຄົນນະ ຖ່າຍຮູບກ່ອນ. ເດີ. ແລ້ວກໍຈະຂໍປະກາດປະຊາສຳພັນເຖິງລູກຫຼານຜູ້ທີ່ວ່າບູຊາບັ້ງໄຟໄປແລ້ວ ຍັງບໍ່ທັນໄດ້ມາລົງລາຍຊື່ ມີຢູ່ສາມທ່ານນະພີ່ນ້ອງເດີ ຫຼືວ່າສາມຄົນນະພີ່ນ້ອງເນາະ. ຖົງຫົວກໍໃສ່ ເອົາຖ້ວຍ ເອົາຖ້ວຍ ເອົາຖ້ວຍເຮົາ ເອົາຖ້ວຍເຮົາ. ໄປຊັ້ນພີ່ນ້ອງເອີຍເນາະ ດຽວຈົບຄລິບກ່ອນ ດຽວຖ້າຖ້ວຍກ່ອນເນາະ ເພາະວ່າຖ້ວຍເຮົາເບິດ ລໍຖ້ວຍກ່ອນຈັກໜ້ອຍ ລໍຖ້ວຍມາຈັ່ງຕັກອີກບັດນີ້ນະ. ບູຊາບັ້ງໄຟ ຕອນນີ້ຍັງບໍ່ມີ ຖ້າເພິ່ນແຫ່ຫົດແຫ່ບວດບັດນີ້ ຫຼືວ່າສາມສະຫາຍເດີພີ່ນ້ອງເນາະ ຄັນບໍ່ມີຊື່ແລ້ວບັ້ງໄຟຊິບໍ່ໄດ້ເປັນທະຫານເດີພີ່ນ້ອງເດີ. ຖ້າຜູ້ໃດບູຊາບັ້ງໄຟແລ້ວ ໃຫ້ມາແຈ້ງທາງຄະນະກຳມະການ.